ແຕ່ແລກໆ ແຕ່ທຳອິດ ນ້ອງກໍຢູ່ນີ້ເລີຍບໍ່ ຫຼືວ່າຢູ່ທົ່ງຫວາຍກ່ອນ? ເບົາລີ ເບົາຕຽງ ເບົາຕູນ ແລ້ວກະເບົາໂກນີ້ ເບົາຍາວນີ້ ເຂົາເຈົ້າຫຍອກນ້ອງໃສ່ເບົາເຈັບ ນ້ອງບໍ່ໄດ້ຄຽດ ນ້ອງບໍ່ໄດ້ວ່າຕິ? ບໍ່. ບໍ່ໄດ້ວ່າ ບໍ່ໄດ້ເປັນຫຍັງຕິ? ບໍ່ໄດ້ຜິດຄີດອີ່ຫຍັງຕິ? ບໍ່. ຖ້າວ່ານ້ອງດີ ນ້ອງເດີມກັບເບົາເຈັບແຕ່ງງານກັນອີ່ຫຼີ ນ້ອງກະພ້ອມຢູ່ບໍ່? ພ້ອມກັບເບົາເຈັບ? ເອົາຕົງໆເລີຍ ນ້ອງຕອບຄລິບນີ້ ເພາະຜູ້ໃຫຍ່ເພິ່ນເບິ່ງຢູ່ເດ້. ນ້ອງພ້ອມບໍ່ ແບບກັບເບົາເຈັບອີ່ຫຍັງນະ? ຄັບ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີ. ໂດຍ ມື້ນີ້ກະບ່າວໂກກະມາຢູ່ກັບນ້ອງເດີມຄືເກົ່າພີ່ນ້ອງ. ດຽວກ້ອງເຮົາມັນຢາກໄກແດ່ຈັກໜ່ອຍ ຫຍັບເຂົ້າມາແດ່ຈັກໜ່ອຍພີ່ນ້ອງເອີຍ. ນີ້ ອໍ ມາຢູ່ກັບນ້ອງເດີມຄືເກົ່າພີ່ນ້ອງ. ມື້ນີ້ບ່າວໂກຕັ້ງໃຈເນາະ ມາຖາມແບບວ່າຄວາມຮູ້ສຶກຂອງນ້ອງເດີ ທີ່ກ່ອນຈະມາເຈີບ່າວຕຽງເນາະ ແຕ່ແລກໆ ແຕ່ທຳອິດ ນ້ອງກໍຢູ່ນີ້ເລີຍບໍ່ ຫຼືວ່າຢູ່ທົ່ງຫວາຍກ່ອນ? ຢູ່ທົ່ງຫວາຍກ່ອນ ແຕ່ ຢູ່ທົ່ງຫວາຍ ນ້ອງລືມເມືອນຳບ່າວຕຽງທອງກັບມາ. ໂອ້ ກໍຄືວ່ານ້ອງນີ້ຢູ່ບ້ານທົ່ງຫວາຍເນາະ. ໂດຍ. ຢູ່ນຳເອື້ອຍເນາະ. ໂດຍ. ຢູ່ນຳເອື້ອຍ ບັດນີ້ຫັ້ນ ບ່າວຕຽງທອງຫັ້ນເພິ່ນໄປຖ່າຍນ້ອງສາລີກ່ອນເນາະ ແມ່ນບໍ່? ໂດຍ. ເພິ່ນໄປຖ່າຍນ້ອງສາລີກ່ອນ ຫຼັງຈາກນັ້ນເພິ່ນກໍມາຖ່າຍເຮືອນອ້າຍນ້ອຍ ພີ່ນ້ອງເອີຍ ເຮືອນອ້າຍນ້ອຍ. ແລ້ວຫັ້ນກະບັດນີ້ຫັ້ນ ບ່າວຕຽງທອງຖາມວ່າ ຫຼັງນີ້ເຮືອນຜູ້ໃດ ຖາມເນາະ ຕາມທີ່ບ່າວໂກເບິ່ງໃນຄລິບ. ບັດນີ້ກໍເຂົາເຈົ້າວ່າຫາເຮືອນນ້ອງເດີມ ແຕ່ວ່າເປັນລູກກຳພ້າພໍ່ກຳພ້າແມ່ນີ້ແຫຼະ. ຕອນນັ້ນນ້ອງຍັງຢູ່ຫັ້ນແຫຼະເນາະ ຍັງຢູ່ທົ່ງຫວາຍເນາະ ແມ່ນບໍ່? ໂດຍ. ເພິ່ນຍັງຢູ່ທົ່ງຫວາຍ. ບັດນີ້ທີມງານບ່າວຕຽງກໍເລີຍວ່າຢາກໃຫ້ນ້ອງມາຖ່າຍຄລິບນຳ. ແຕ່ຕອນແລກນ້ອງຕື່ນເຕັ້ນບໍ່ ນ້ອງເຫັນບ່າວຕຽງ ຕື່ນເຕັ້ນເລີຍ? ໂດຍ. ແບບບໍ່ເຄີຍເລີຍເນາະ ອາຍເນາະ. ໂດຍ. ແລ້ວບັດນີ້ບ່າວຕຽງຖາມອີ່ຫຍັງແດ່ ໃນມື້ນັ້ນ ນ້ອງໄຫ້ບໍ່? ໃນມື້ທຳອິດຫັ້ນ ທີ່ວ່າບ່າວຕຽງສຳພາດ ນ້ອງໄຫ້ບໍ່? ໂດຍ. ຫຼືວ່າມື້ຕໍ່ມານ້ອງໄຫ້? ມື້ທຳອິດ. ມື້ທຳອິດເລີຍ. ໂດຍ. ມື້ທຳອິດເລີຍພີ່ນ້ອງເອີຍ. ມື້ທຳອິດຫັ້ນຜູ້ໃດແດ່ມາ ຈື່ຢູ່ບໍ່? ຈື່. ໃຜແດ່ມາ? ອ້າຍແຈັບ ອ້າຍຕູນ ນ້າບ່າວຕຽງທອງ. ນ້າບ່າວເມກເນາະ. ໂດຍ. ບ່າວເມກມືກ້ອງພີ່ນ້ອງເອີຍ ມືກ້ອງບ່າວຕຽງທອງເພິ່ນເນາະ. ແລ້ວບັດນີ້ຕອນນັ້ນພວກນ້ອງກະເຮັດໄຮ່ຢູ່ບໍ່? ຕອນກ່ອນທີ່ວ່າບ່າວຕຽງມານະ ພວກນ້ອງກະເຮັດໄຮ່ເຮັດນາຢູ່ບໍ່? ບໍ່ ບໍ່ມີໄຮ່ບໍ່ມີນາ. ບໍ່ມີໄຮ່ບໍ່ມີນາ. ໂດຍ. ບັດນີ້ອາໄສນຳເອື້ອຍບໍ່? ໂດຍ. ຢູ່ຫັ້ນເອື້ອຍຄີງໆບໍ່ຢູ່ຫັ້ນ ຫຼືວ່າ? ເອື້ອຍຄີງໆ. ເອື້ອຍຄີງໆເລີຍ. ໂດຍ. ຢູ່ບ້ານທົ່ງຫວາຍເນາະ. ໃນຄອບຄົວຂອງນ້ອງນີ້ ຕອນນີ້ກໍຄືວ່າ FC ເຮົາບາງຄົນກໍຈະຮູ້ຂໍ້ມູນແດ່ເນາະ ທີ່ບ່າວຕຽງມາຖາມແລ້ວ ບາງທີກໍຍັງບໍ່ທັນຮູ້ກໍມີ. ຄື FC ບ່າວໂກ ບາງຄົນກໍຮູ້ ບາງຄົນກໍຍັງບໍ່ທັນໄດ້ຮູ້ເນາະ. ໃນຄອບຄົວຂອງນ້ອງນີ້ນະ ທັງໝົດນີ້ຈັກຄົນ? ທັງໝົດ. ຕອນນັ້ນສາມ ຕອນເອື້ອຍຍັງບໍ່ທັນໄດ້ເອົາຜົວ. ໂອ້. ເອື້ອຍເອົາຜົວແລ້ວຍັງສອງ ຂ້ອຍກັບນ້ອງ. ລວມທັງໝົດທັງພໍ່ ແລ້ວກະແມ່ ແລ້ວກະເອື້ອຍ ແລ້ວກະເຈົ້າ. ແລ້ວກໍນ້ອງເດັ່ນບໍ່? ໂດຍ. ທັງໝົດຫ້າຄົນພີ່ນ້ອງ ຫ້າຄົນ ແຕ່ວ່າເອື້ອຍເພິ່ນນັ້ນໄປເອົາຜົວຢູ່ບ້ານທົ່ງຫວາຍເນາະ. ໂດຍ. ຢູ່ບ້ານນ້ອງສາລີນັ້ນເອງພີ່ນ້ອງເອີຍ ແຕ່ວ່ານ້ອງເດັ່ນໄປເຮັດວຽກຢູ່ວຽງ ຢູ່ວຽງເນາະ ງ່າຍໆຈັ່ງຊັ້ນພີ່ນ້ອງເອີຍ ປະໃຫ້ນ້ອງລາວຢູ່ຜູ້ດຽວຢູ່ນີ້ ຢູ່ບ້ານອາລິງນີ້ເນາະ ແລ້ວຫຼັງຈາກນັ້ນກະນ້ອງກະໄປເຮັດວຽກນຳເອື້ອຍເນາະ ແມ່ນບໍ່? ໂດຍ. ໄປຊ່ອຍ ງ່າຍໆ ຄືຖ້າວ່າເຮົາບໍ່ຊ່ອຍກະ ເຂົາກະຈະບໍ່ໃຫ້ເຂົ້າໃຫ້ນ້ຳພີ່ນ້ອງເອີຍ ທາງນັ້ນ. ບັດນີ້ເຂົ້ານ້ຳເດ້ ນ້ອງກິນນຳເອື້ອຍບໍ່ ຫຼືວ່າຢູ່ນີ້ ຫຼືນ້ອງກິນຫາເອງຢູ່ນີ້ຕອນນັ້ນ? ຂໍກິນເຂົ້ານຳເອື້ອຍ ແລ້ວກະເງິນຕອນນ້ອງຊາຍຮັບຈ້າງຊື້. ໂດຍ ຊື້ເຂົ້າເນາະ. ໂດຍ. ນ້ອງກໍໄປຮັບຈ້າງຢູ່ບໍ່? ນ້ອງຊາຍບໍ່? ບໍ່ ເຈົ້າໄປຮັບຈ້າງຢູ່ບໍ່? ບໍ່ ເພາະວ່ານ້ອງຊາຍບໍ່ໃຫ້ໄປ ເພາະວ່າການເວົ້າການຈາ ການໄປການມາບໍ່ຮູ້. ໂດຍ ແບບວ່າ ຄືນ້ອງເພິ່ນວ່າ ນ້ອງເອງກໍ ນ້ອງລາວບໍ່ໄດ້ໄປຮັບຈ້າງທາງໃນເມືອງງ່າຍໆເນາະ ຄືແບບວ່າເຂົາຈ້າງແຖວນີ້ນ້ອງກໍໄປຢູ່ຕິ? ໄປ. ໂອ້ ເຂົາຈ້າງເປັນວັນບໍ່? ໂດຍ. ເປັນວັນ ວັນເທົ່າໃດຈ້ະ? ດຽວນີ້ວັນ 50. ແບບຕໍ່ວັນ 50 ເຮັດອີ່ຫຍັງແດ່? ງານອີ່ຫຍັງ? ຫຼົກມັນ. ຫຼົກມັນຕົ້ນແມ່ນບໍ່? ໂດຍ. ຫຼົກມັນຕົ້ນວັນໜຶ່ງ 50 ພີ່ນ້ອງເອີຍ ແບບເສຍຫຍ້າມີບໍ່? ເສຍຫຍ້າສວນ ມີ ເສຍຫຍັງ? ວັນເທົ່າໃດເຂົາຈ້າງນຳ? ວັນ 50 ກັນ. ວັນ 50 ຄືກັນ. ໂດຍ. ພໍ່ແມ່ພີ່ນ້ອງເອີຍ ບໍ່ເຖິງ 100 ບາດເນາະ ພໍ່ແມ່ພີ່ນ້ອງ ວັນໜຶ່ງ 50 ປະມານ 92 ບາດນີ້ແຫຼະ ປະມານນັ້ນ. ຍາມເຂົາຮອດລະດູດຳນາໄປຮັບຈ້າງ ເຂົາຈ້າງ. ໂອ້ ໂດຍ ໂດຍ ແຕ່ວ່າໄປຮັບຈ້າງດຳນາບໍ່? ໂດຍ. ວັນເທົ່າໃດອີກບັດນີ້? ວັນ 50 ຄືກັນ. 50 ຄືກັນ. ໂດຍ. ອໍ ຄືວ່າຄ່າແຮງຖືກແທ້ ວັນໜຶ່ງ 50 ແຕ່ວ່າທາງບ້ານຂ້ອຍນີ້ ວັນໜຶ່ງ 150,000 ພຸ້ນໃດ ຮັບຈ້າງຫຍັງກະຢ່າງ ວັນໜຶ່ງ 150,000 ເຖິງວ່າເຈົ້າຊິເສຍຫຍ້າບໍ່ ວັນໜຶ່ງ 150,000 ຂຶ້ນໄປແຫຼະ ແລ້ວກະຖ້າວ່າດຳນາອີກກະວັນໜຶ່ງ 150,000 ບາງທີ 170,000 ນະ ບາງທີ 140,000 ສ່ວນຫຼາຍຫັ້ນດຳນານີ້ຈະເມື່ອຍກວ່າ ເພາະວ່າມັນໄດ້ກຸ້ມເດ້ ເຈັບແອວ. ຍາມຝົນຕົກເຈັບແອວ. ຍາມຝົນຕົກເນາະ ແມ່ນແຫຼະ ຍາມຝົນຕົກນີ້ກໍໃກ້ໆຊິຮອດລະດູດຳນາແລ້ວພີ່ນ້ອງເອີຍ ລະດູຫວ່ານກ້າໃກ້ຮອດແລ້ວພີ່ນ້ອງເອີຍ. ເອົາ ບັດນີ້ຢູ່ໝ່ອງນ້ອງຢູ່ ຢູ່ເຮືອນເອື້ອຍຫັ້ນ ມີຈັກຄົນຢູ່ຫັ້ນ? ຫຼາຍຄົນ. ຫຼາຍຄົນ. ໂດຍ. ແຕ່ວ່າເອື້ອຍກະໄປສູ່ທາງຜົວເນາະ ໄປຢູ່ທາງຝັ່ງຜົວເນາະ. ໂດຍ. ອໍ ບັດນີ້ເຂົາກະໃຫ້ເງິນໃຫ້ຄຳຢູ່ບໍ່ຕອນນັ້ນ ແບບເອື້ອຍ? ໃຫ້ ແຕ່ເຂົາກໍບໍ່ມີຄືກັນ ມີສ່ຳໃດເຂົາກໍໃຫ້ ກິນນຳກັນເລີຍ. ອໍ ກິນນຳກັນເລີຍ. ໂດຍ. ຄືຈັ່ງຊີ້ເນາະ ຕາມທີ່ຮູ້ມານີ້ ຖ້າວ່າບໍ່ມາເຈີບ່າວຕຽງນີ້ ນ້ອງກະຊິໃຊ້ຊີວິດຢູ່ບ້ານທົ່ງຫວາຍຫັ້ນແຫຼະເນາະ ແມ່ນບໍ່? ກ່ອນທີ່ວ່າບ່າວຕຽງຊິມາ ນ້ອງນີ້ຢູ່ນີ້ກ່ອນບໍ່ ຫຼືວ່າຢູ່ພຸ້ນ? ຢູ່ພຸ້ນ. ຢູ່ພຸ້ນບໍ່? ໂດຍ. ອໍ ນ້ອງລາວຢູ່ບ້ານທົ່ງຫວາຍພີ່ນ້ອງ ບ້ານນ້ອງສາລີແຫຼະ ງ່າຍໆເນາະ. ຖ້າວ່າ FC ບໍ່ຮູ້ ບ້ານນ້ອງສາລີ ບ້ານດຽວກັນນັ້ນແຫຼະ ແຕ່ວ່າແຖວໃດເຮືອນ ຄຸ້ມໃດ? ສຸດທ້າຍຢູ່ພຸ້ນ ທາງເຂົ້າໄປເຮືອນ. ໂອ້ ຢູ່ສຸດທ້າຍພຸ້ນ. ໂດຍ. ໂອ້ ແຖວນັ້ນກໍເຄີຍເລາະຢູ່ພີ່ນ້ອງ ເຄີຍເລາະກັບບ່າວເຈັບເພິ່ນຢູ່ ໄປຫາເບິ່ງເພິ່ນທີ່ວ່າທຸກຍາກຄືກັນແຫຼະພີ່ນ້ອງເອີຍ ແຖວນັ້ນ. ພວກເຮົາກໍເລາະຫາໃນມື້ນັ້ນເນາະ. ບັດນີ້ຫັ້ນ ນ້ອງຢູ່ຫັ້ນເນາະ ບັດນີ້ບ່າວຕຽງເພິ່ນມາ ກໍເລີຍນ້ອງມານີ້ເນາະ ແມ່ນບໍ່? ຂ້ອຍ ບໍ່ຮູ້ວ່າມີນະບ່າວຕຽງທອງມາ ແຕ່ວ່າດົນແລ້ວຂ້ອຍໄປຢູ່ຫັ້ນ ເມືອຢ້ານຜິດຮີດຢູ່ຫຼາຍ. ໂອ້ ໂດຍໆ ແບບຄືຈັ່ງຊີ້ເດີ ພໍ່ແມ່ພີ່ນ້ອງເດີ ຄືທາງບ້ານເຂົາເຈົ້ານີ້ເນາະ ເວົ້າງ່າຍໆ ຄືວ່າ ຖ້າວ່າຫຼານກະຢ່າງ ລູກເອື້ອຍກະຢ່າງ ລູກປ້າກະຢ່າງ ຖ້າຊິວ່າມາຢູ່ເຮືອນນີ້ ຕ້ອງໄດ້ຜູກຄໍຕໍ່ແຂນແມ່ນບໍ່? ຄືຂ້ອຍໄດ້ຍິນຄືນ້ອງສອງຄົນເດ້ ຜູ້ຂ້ອຍໄປຖ່າຍຫັ້ນ ຢູ່ບ້ານທົ່ງຫວາຍຫັ້ນແຫຼະ ແມ່ເພິ່ນນະປະກັນແລ້ວກັບພໍ່ຫັ້ນ ແມ່ໄປເອົາຜົວໃໝ່ ສ່ວນພໍ່ກະໄປເຮັດງານຢູ່ວຽງພຸ້ນ. ບັດນີ້ຫັ້ນ ລູກເພິ່ນນັ້ນ ລູກເພິ່ນນ້ອຍໆສອງຄົນນັ້ນ ກໍໄດ້ນອນຢູ່ເຮືອນຕົວເອງຫັ້ນແຫຼະ. ຖ້າວ່າແມ່ເຖົ້າຫັ້ນຊິເອົາຫຼານຫັ້ນມານອນຢູ່ເຮືອນນຳຫັ້ນ ຕ້ອງໄດ້ເສຍອີກ ເສຍໝູ ແມ່ນ ເສຍໝູ ເສຍໄກ່ ແມ່ນ ເສຍໝູອີກ. ກໍຄືວ່າ ຖ້າວ່າຄືນ້ອງຫຼານເນາະ ຖ້າວ່າຊິເອົາຫຼານມານອນເຮືອນນຳນີ້ ຕ້ອງໄດ້ເສຍ ຕ້ອງໄດ້ເສຍໝູ ຫຼືວ່າເສຍໄກ່ແມ່ນບໍ່? ແບບນັ້ນ ໂດຍ ຕາມທີ່ບ່າວໂກ້ໄປຖາມເພິ່ນມື້ນັ້ນ ພີ່ນ້ອງເອີຍ ເພິ່ນວ່າ ຕົວເອງວ່າ ເປັນຫຍັງຄືເຈົ້າບໍ່ເອົາຫຼານເຈົ້ານີ້ໄປນອນຢູ່ເຮືອນນຳ? ເພິ່ນວ່າບໍ່ມີໝູ ເພິ່ນວ່າບໍ່ມີໄກ່ ເພາະວ່າເພິ່ນຕ້ອງໄດ້ເຮັດຮີດພີ່ນ້ອງ ແປງຮີດເນາະ ເອີ້ນວ່າແມ່ນບໍ່? ໂດຍ ເພິ່ນຕ້ອງໄດ້ແປງຮີດ ເພື່ອຈະເອົາຫຼານຫັ້ນຂຶ້ນມານອນເຮືອນດຽວກັນກັບເພິ່ນຫັ້ນ ຕ້ອງໄດ້ແປງຮີດກ່ອນໃດ໋ ບໍ່ແມ່ນງ່າຍໆເດ້ພີ່ນ້ອງ ຮີດຫຼາຍເດ້ທາງນີ້ນີ້. ບັດນີ້ຄືທາງບ້ານນ້ອງນີ້ ແບບວ່າເວລາເຂົາເອົາຜົວເອົາຫຍັງຫັ້ນ ເງິນຄຳນີ້ແພງບໍ່? ຄ່າດອງ ຄ່າສິນສອດຫັ້ນແພງບໍ່? ຕາມຂ້ອຍໄດ້ຍິນແພງ. ແພງບໍ່? ຄັນວ່າບໍ່ມີກະສ່ຳແລ້ວຮີດກະໄດ້ ບໍ່ມີແທ້ໆ. ໂອ້ ຖ້າວ່າບໍ່ມີ ເອົາສ່ຳແປງຮີດແປງຄອງເນາະ ງ່າຍໆ. ໂອ້ ໂຕຄຳວ່າແປງຮີດນີ້ ມັນມີຫຍັງ? ມັນມີໝູ ງົວ ເປັດ ໄກ່ ແນວນັ້ນບໍ່? ມັນມີຫຍັງແດ່ ໂຕເຂົາເຈົ້າແປງຮີດຫັ້ນນະ? ມີໝູ ມີໄກ່ ມີງົວ. ໂອ້ ມີໝູ ມີໄກ່ ມີງົວ ແລ້ວກະເງິນນະເນາະ ເງິນສ່ຳໃດສ່ຳໜຶ່ງເນາະ. ໂດຍ. ໂອ້ ຫຼືວ່າບໍ່ເອົາເລີຍເງິນ ຖ້າວ່າແປງຮີດນະ ເອົາບໍ່? ເອົາບໍ່? ໂດຍ. ເອົາແຕ່ບໍ່ຫຼາຍ ສ່ຳມີເນາະ ອີຫຍັງສ່ຳມີ ພີ່ນ້ອງເອີຍ. ໂອ້ ຖ້າວ່າບ້ານດຽວກັນເອງເດ້ ແມ່ນວ່າແບບນັ້ນແມ່ນບໍ່? ຫຼືວ່າຄົນນອກ? ຄົນນອກກໍຄືກັນ ບ້ານດຽວກັນກໍຄືກັນ. ອໍ ຄົນນອກກໍຄືກັນ ບ້ານດຽວກັນກໍຄືກັນພີ່ນ້ອງ. ຖ້າວ່າຊິເອົາກັນຫັ້ນ ແບບວ່າຊິມາຢູ່ນຳກັນ ຂໍແຕ່ວ່າມີຄ່າສິນສອດ ແລ້ວກໍຄ່າແປງຮີດແປງຄອງ ງ່າຍໆເນາະ ຄືທາງລາວເຮົາງ່າຍໆ ກະຄ່ານ້ຳນົມບໍ່ ຄ່ານັ້ນຄ່ານີ້ ຫຼາຍຢ່າງພີ່ນ້ອງເອີຍ. ທາງເຂົາກະຫຼາຍຄືກັນເນາະ ເພາະວ່າມັນຂຶ້ນກັບຕາມບຸກຄົນ ຫຼືວ່າຕາມປະເພນີ ຕາມຊົນເຜົ່າງ່າຍໆ ຄືທາງນ້ອງຊົນເຜົ່າກະຕູແມ່ນບໍ່? ແມ່ນບໍ່? ຊົນເຜົ່າກະຕູ. ໂດຍ. ເພາະບໍ່ ຊົນເຜົ່າດຽວກັບບ່າວເຈັບພີ່ນ້ອງເອີຍ ບ່າວເຈັບ. ນ້ອງບໍ່ໄດ້ຊຸບກອກຊຸບອີ່ຫຍັງບໍ່? ບໍ່. ບໍ່ຊຸບບໍ່? ບໍ່. ອໍ ຄິດວ່າບາງຄົນ ເຊົາແລ້ວ. ເຊົາແລ້ວບໍ່? ໂດຍ ແຕ່ນະບ່າວຕຽງທອງວ່າບໍ່ໃຫ້ຊຸບ ເຊົາເລີຍ. ເຊົາເລີຍ. ໂດຍ. ແຕ່ກີ້ນ້ອງກໍສູບຄືກັນນະ ແຕ່ກອກເດີເນາະ? ສູບ. ບັດພາສານ້ອງສູບກອກເຂົ້າມາແນວໃດ? ນະບ່າວຕຽງທອງວ່າບໍ່ໃຫ້ສູບ. ບໍ່ ຊື່ພາສາຫັ້ນນະ. ກອກບໍ່? ເອີ. ກອກ. ບໍ່ ສູບກອກຫັ້ນນະ ຄຳວ່າສູບກອກພາສາເຈົ້າເອີ້ນວ່າແນວໃດ? ອາເຣກອກ. ອາເຣກອກ. ໂດຍ ອາເຣກອກກໍຄືສູບກອກພີ່ນ້ອງເອີຍ. ທາງລາວເຮົາ ເຂົາເອີ້ນວ່າສູບກອກ ທາງພາສານ້ອງອາເຣກອກເນາະ. ໂດຍ ແມ່ນບໍ່? ເອີ ບັດກິນເຂົ້າເດ້? ຈາເດັບ. ຈາເດັບ. ຕາເດັບ ບັດກິນນ້ຳນີ້ ງອຍດາກ. ຕາເດັບ ງອຍດາກ ງອຍດາກກໍຄືກິນນ້ຳພີ່ນ້ອງ. ມື້ນີ້ມາຖາມຄວາມຮູ້ສຶກນ້ອງ ແລະກະຮຽນພາສາທາງຊົນເຜົ່າ ທາງຊົນເຜົ່າກະຕູນຳນ້ອງນະ ງ່າຍໆເນາະ ພໍ່ແມ່ພີ່ນ້ອງເອີຍ. ມາແຕ່ລະເທື່ອ ຫຼາຍຄົນກໍບໍ່ຮູ້ໃດວ່າກິນເຂົ້າວ່າແນວໃດ ພາສາທາງນ້ອງນີ້ ຄືບ່າວໂກເອງອະ ເຫັນຈັ່ງຊີ້ກໍບໍ່ຮູ້ຄືກັນເດ້ພີ່ນ້ອງເອີຍ. ມີບາງຄຳ ຖ້າວ່າເຮົາໄປດຸໆ ເຮົາຕ້ອງໄດ້ຮຽນພາສາກັນເນາະ ພໍ່ແມ່ພີ່ນ້ອງເອີຍ. ຮຽນພາສາວ່າກິນເຂົ້າແນວໃດ ກິນນ້ຳແນວໃດ ຈົນວ່າກິນເຂົ້າ ຮູ້ຈັກແຕ່ວ່າກິນເຂົ້າ ຕາເດັບຫັ້ນ ບັດຊິກິນນ້ຳເດ້ບັດນີ້ ກິນນ້ຳບໍ່ຈັກພາສາເຂົາຈັກໜ້ອຍ. ດຽວນີ້ເຂົາຮູ້ຈັກເບິດແລ້ວຕິ ແຖວເດັກນ້ອຍ ພາສາລາວອີ່ຫຍັງ ເຂົາຮູ້ແລ້ວບໍ່ ຫຼືວ່າຫຍັງ? ມີບ່ອນເຂົາຮູ້ ມີບ່ອນບໍ່. ອໍ ມີບ່ອນເຂົາຮູ້ ມີບ່ອນບໍ່. ໂດຍ. ຄືເລື່ອງທີ່ດິນອີ່ຫຍັງກະ ນ້ອງວ່າຕັ້ງໃຈແລ້ວເນາະ ຢູ່ນີ້ແລ້ວເນາະ. ໂດຍ. ເຮືອນເນາະ. ເອົາ ຄື FC ເພິ່ນຖາມມາຫຼາຍເນາະ ເປັນຫຍັງນ້ອງຄືບໍ່ໄປຢູ່ດິນຢູ່ພຸ້ນ? ອີກຢ່າງກະມັນກວ້າງ ມັນຂວາງ ມັນສະດວກ ເປັນຫຍັງນ້ອງຄືບໍ່ໄປຢູ່ພຸ້ນ? ຢ້ານເວລານ້ອງໄປທຳງານຢູ່ຜູ້ດຽວເນາະ ເຮົາເປັນຜູ້ຍິງ ແບບມັນສ່ຽງ ຢ່າງກະປ່ຽວແດ່ຢູ່ພຸ້ນ. ໂດຍໆ ອີກຢ່າງກໍຄືນ້ອງວ່າມັນປ່ຽວ ແລ້ວກໍຢ້ານ ເພາະວ່ານ້ອງຜູ້ຍິງ ນ້ອງເປັນຜູ້ຍິງເນາະ ງ່າຍໆເນາະ ກໍຄືຢ້ານໂຈນບໍ່ ຢ້ານຄົນອື່ນບໍ່ ຢ້ານແບບນັ້ນ ຢ້ານຫຼາຍແນວຫຼາຍສິ່ງນັ້ນແຫຼະພີ່ນ້ອງເອີຍ. ທາງບ້ານເຂົາເຈົ້າ ເຮົາກໍບໍ່ຮູ້ບໍ່ເຫັນ ບໍ່ເຊື່ອ ເຂົາວ່າບໍ່ເຊື່ອຢ່າລົບຫຼູ່ເນາະ ພໍ່ແມ່ພີ່ນ້ອງເອີຍ. ເພາະວ່າທາງນີ້ຫຼາຍເດ້ ເລື່ອງແນວນັ້ນແນວນີ້ ບ່າວໂກເອງກະເຊື່ອ ຄືມື້ວານນີ້ເມືອກະໃຫ້ບ່າວລີຂີ່ນຳຫຼັງ ເພາະວ່າບ່າວໂກເປັນຄົນຢ້ານເດ້ ຂີ້ຢ້ານຂະໜາດເລີຍບ່າວໂກ. ຄືມື້ວານນີ້ໃຫ້ບ່າວລີຂີ່ລົດນຳຫຼັງຈົນຮອດທ່າແຕງພຸ້ນນະ ຈຶ່ງໃຫ້ລາວກາຍ. ບັດນີ້ເອົາໂຕນີ້ ເລື່ອງອັນນີ້ ເລື່ອງຕົວວ່າບໍ່ເຈັບ ຄືພວກບ່າວລີ ບ່າວຕຽງ ບ່າວຕູນ ແລ້ວກະບ່າວໂກນີ້ ບ່າວຍາວນີ້ ເຂົາເຈົ້າຫຍອກນ້ອງໃສ່ບ່າວເຈັບ ນ້ອງບໍ່ໄດ້ຄຽດ ນ້ອງບໍ່ໄດ້ວ່າຕິ? ບໍ່. ບໍ່ໄດ້ວ່າ ບໍ່ໄດ້ເປັນຫຍັງຕິ? ບໍ່ໄດ້ຜິດຄີດອີ່ຫຍັງຕິ? ບໍ່. ຄືເຮົາຫຍອກກະ ໂຕຕາມພວກເຮົາຮູ້ເດີ ພໍ່ແມ່ພີ່ນ້ອງເດີ ວ່າຖ້າວ່າສອງຄົນເຂົາຮັກ ຄືສອງຄົນພວກເຈົ້າຮັກກັນກະບໍ່ເປັນຫຍັງ ທີ່ພວກຂ້ອຍຫຍອກກະຫຍອກ ແຕ່ບໍ່ຢາກໃຫ້ນ້ອງຄຽດ ບໍ່ຢາກນ້ອງຄິດນະ ຈັ່ງໃດ ໂອ້ຍ ເຂົາຫຍອກນຳບ່າວເຈັບ ແນວຄິດນັ້ນ. ຖ້າວ່າພວກນ້ອງຮັກກັນກະ ຮັກກັນກະແຮ່ງດີ ເພາະເຖິງເຮືອນນີ້ກະຢູ່ກັບບ່າວເຈັບມັນໄດ້ງ່າຍໆ ຄືນ້ອງນະ. ແຕ່ວ່າເອົາງ່າຍໆເລີຍ ໂຕນີ້ອ້າຍຖາມແບບວ່າ ຖ້າວ່ານ້ອງເອົາຜົວເນາະ ສົມມຸດວ່າເຈົ້າເອົາຜົວ ເຈົ້າຊິໄປຢູ່ນຳຜົວ ຫຼືວ່າຊິໃຫ້ຜົວມາຢູ່ນຳເຈົ້າ? ແນວໃດແນວໃດກະໄດ້. ອໍ ແນວໃດກະໄດ້. ໂດຍ. ນ້ອງຢາກໄປຢູ່ນຳຜົວກະໄດ້ ຫຼືວ່າໃຫ້ຜົວມາຢູ່ນຳເຈົ້າກະໄດ້ເນາະ. ໂດຍ. ເພາະວ່າເຮືອນນ້ອງກະກຽມແລ້ວພີ່ນ້ອງເອີຍ. ຖ້າວ່າ ເລື່ອງຜົວບໍ່ຢາກໄດ້ ເພາະວ່າຍັງທຸກຍັງຍາກ ບໍ່ຢາກໃຫ້ໃຜມາລຳບາກນຳ. ໂດຍໆ ໂຕນີ້ກະຄືຄວາມຄິດຂອງນ້ອງເນາະ ຄືບາງຄົນກໍຄິດຕ່າງ ຄືຄວາມຄິດຂອງນ້ອງ ນ້ອງຕອນນີ້ນ້ອງຍັງລຳບາກຢູ່ ບໍ່ຢາກເອົາຜູ້ໃດມາລຳບາກນຳຫັ້ນນະ. ກໍຄືຄິດບວກອີກ ຄິດບວກຂຶ້ນຫັ້ນນະ ຄິດທາງດີຂຶ້ນຫັ້ນນະ ຄິດທາງສ້າງສັນຂຶ້ນເນາະ. ກໍຄືຖ້າເຮົາເອົາຜົວເນາະ ຫຼືວ່າເຮົາເອົາເມຍແລ້ວ ເຮົາກໍແບບວ່າສ້າງສານຳກັນຫັ້ນນະ ຄອຍສ້າງຄອຍສານຳກັນເດ້. ຄືທາງນ້ອງຄິດແນວນັ້ນ ແບບວ່າຈົມກັບໝ່ອງເກົ່າເລີຍ ມັນແບບວ່າຈະຈົມໝ່ອງເກົ່າເລີຍ ຢາກຢູ່ໝ່ອງເກົ່າ. ຄັນມີແບບມີເຮືອນ ມີເງິນກ່ອນ ຫາເງິນກ່ອນ ໂດຍ ຄ່ອຍຄິດເລື່ອງປະມານນີ້. ອໍ ງ່າຍໆ ນ້ອງຄິດວ່າໃຫ້ມີເງິນມີທຶນມີຮອນກ່ອນເນາະ ງ່າຍໆເນາະ ມີເງິນມີໃຊ້ກ່ອນ ງ່າຍໆ ລ້ຽງຊີບຕົນເອງໄດ້ກ່ອນ ຈຶ່ງຄິດເລື່ອງຜົວ ກໍດີຄືກັນພີ່ນ້ອງແນວນັ້ນ. ບັດນີ້ສ່ວນໂຕມັນໂຕນັ້ນເດ້ເນາະ ມັນໂຕບ່ອນເຮົາເບິ່ງດິນນັ້ນເດ້ ໂຕນັ້ນເປັນຂອງເອື້ອຍບໍ່ ຫຼືວ່າຂອງເຈົ້າໂຕນັ້ນ? ດິນບໍ່? ບໍ່ວ່າ ມັນ ຂອງເອື້ອຍ. ຂອງເອື້ອຍບໍ່? ໂດຍ. ໂອ້ ຖ້າວ່າເຈົ້າໄປຢູ່ຫັ້ນນະ ສະແດງວ່າມັນນະຈະເປັນຂອງເຈົ້າເນາະ ຖ້າວ່າເຮົາຊື້ນຳລາວຫັ້ນນະ ໂຕ 3 ລ້ານຫັ້ນ. ຖ້າວ່າເຮົາບໍ່ໄປຢູ່ກະລາວບໍ່ໃຫ້ແລ້ວເນາະ. ໂດຍ. ເພາະວ່າມັນລາວເດ້ ເພາະວ່າລາວ ໄປແລ້ວ. ແມ່ນ ປີໜ້າຂ້ອຍຊິປູກ. ປີໜ້າຈະຊິປູກ. ໂດຍ ຄັນບໍ່ເຈັບບໍ່ໄຂ້. ຄັນບໍ່ເຈັບບໍ່ໄຂ້ບໍ່ປ່ວຍບໍ່ຫຍັງເນາະ. ໂດຍ. ຊິປູກມັນ ເພາະວ່າປີນີ້ກະຄືເຫັນປີກາຍນະ ງ່າຍໆ ຄືເຫັນປີກາຍນີ້ ລາຄາມັນກະຕົກຕ່ຳແຮງ ລາຄາມັນ ແຕ່ລາຄາກາເຟນີ້ຂຶ້ນແຮງເດ້ ໝ່ອງນະ. ນີ້ກໍສວນກາເຟໃຜຕົວນີ້ ໝ່ອງເຮົາຢູ່ນີ້? ສວນກາເຟເອື້ອຍກັນ. ເອື້ອຍອັນນັ້ນບໍ່? ໂດຍ. ໂອ້ ສວນລາວກໍຫຼາຍເຕີບເດ້ເນາະ. ບັດນີ້ລູກຫຼານລາວຈັກຄົນເອື້ອຍນະ? ສອງ. ສອງຄົນຫັ້ນ. ໂດຍ. ໂອ້ ທີມງານກໍບໍ່ທັນໄດ້ມາພີ່ນ້ອງເອີຍ ຍັງດົນຈັ່ງຊິມາ. ມື້ອື່ນ ມື້ອື່ນກະຊິໄດ້ອັນນີ້ແລ້ວ ເຮືອນນີ້ຊິໄດ້ຈົມແລ້ວບັດນີ້ ຊິໄດ້ຈົມມານີ້ແລ້ວມື້ອື່ນນີ້ ຈົມມາເບື້ອງນີ້. ຖ້າມີຊ່າງ ແລ້ວກະທີມງານຢູທູບນີ້ມາຊ່ວຍກະໃຄແນ່ແລ້ວ. ແຕ່ວ່າຫາມໄດ້ແລ້ວ ອັນນັ້ນເຮືອນນະ ຫາມແລ້ວກະຢູ່ຫັ້ນນະກ່ອນ. ຖ້າວ່າຄືເຫັນແຫຼະພີ່ນ້ອງ ຄືສະພາບເຫັນ ຄືເຫັນສະພາບຫັ້ນນະ ງ່າຍໆ ຄືຊິໃຫ້ເຮົາມ້າງຫັ້ນດົນໃດ ມ້າງມັນນ້ອຍໆເດ້ ເຮືອນຫຼັງນີ້ ເພື່ອຈະຊິມ້າງສັງກະສີອີກ ແມ່ນບໍ່ເຈົ້າວ່າ? ໂດຍ. ເພື່ອຊິມ້າງສັງກະສີ ເພື່ອມ້າງບອກໄມ້ແປ້ນອີກ ມັນກະດົນ ດີກວ່າໂຈມເອົາ ໂຈມມາ ໂຈມແລ້ວກະໄປໃຫ້ນ້ອງລາວຢູ່ຫັ້ນກ່ອນ. ມື້ຄືນຝົນບໍ່ຕົກຕິ ມື້ຄືນນີ້ ວິດຜູ້ຂ້ອຍເມືອ ຝົນຕົກບໍ່? ບໍ່ ຕົກແຕ່ບໍ່ຫຼາຍ ບີບຣີ. ອໍ ຝົນໄຟຊື່ໆ ໂດຍ ແຍະໆ ແຍະໆ ບໍ່? ໂດຍ. ອໍ ບັດນີ້ຄ່າໄຟເດ້ ຄືໄປຈະຕໍ່ໄດ້ນີ້ ອັນນີ້ຜູ້ໃດເສຍ? ແຕ່ຕອນທີ່ວ່າບ່າວຕຽງບໍ່ທັນໄດ້ມາຫັ້ນນະ ໃຜເສຍຄ່າໄຟ ຫຼືວ່າບໍ່ມີເລີຍ? ບໍ່ມີໄຟ. ບໍ່ມີໄຟເລີຍ. ໂດຍ ຢູ່ແບບມືດໆ. ອໍ ຄືທີ່ເຫັນນະພີ່ນ້ອງເອີຍ ນ້ອງລາວຢູ່ມືດໆ ພໍດີບ່າວຕຽງເພິ່ນຊື້ດອກໂຊລາເຊວມາເນາະ. ໂດຍ. ດອກໂຊລາເຊວມາໃຫ້ອັນໜຶ່ງ. ບັດນີ້ຫຼັງຈາກນັ້ນກະຊ່າງເພິ່ນຢາກເຮັດວຽກ ກະເລີຍຂໍຕໍ່ນຳເອື້ອຍຂ້າງໆເຮືອນນີ້ໄງ ເອື້ອຍຂ້າງໆເຮືອນນີ້ແຫຼະ ກະຕໍ່ ແຕ່ວ່າຄ່າໄຟຟ້າຫັ້ນແມ່ນວ່າທີມງານບ່າວຕຽງເພິ່ນເສຍເດີ ທີມງານຢູທູບເບີນີ້ແຫຼະ ບ່າວນົງເພິ່ນເສຍເນາະ ງ່າຍ ເພິ່ນເສຍຄ່າໄຟ ວ່າເຮັດຮອດໃສ ບັດນີ້ມາໄລ່ນຳກົງເຕີວ່າຊິໄດ້ເທົ່າໃດ ຊິເສຍເທົ່າໃດຫັ້ນນະ ເຮົາກໍໄລ່ນຳກົງເຕີເອົາອີກບັດນີ້. ເຂົ້າກໍຍັງຕິ ເຂົ້ານ້ຳ ຍັງ ບ່າວລີເອົາມາໃຫ້ ເຂົ້າຕອນນະບ່າວລີເພິ່ນມາໃຫ້ເບິດແລ້ວ ຍັງແຕ່ເຂົ້ານະບ່າວຕຽງທອງ. ໂອ້ ບ່າວຕຽງທອງເອົາມາຫວ່າງຊຸດທີສອງນີ້ບໍ່? ໂດຍ. ຊຸດທີໜຶ່ງຕອນລາວໄປທຳອິດ. ຊຸດທຳອິດບໍ່? ໂດຍ ລາວມາເທື່ອໜຶ່ງ ລາວມາເທື່ອທີສອງ ເທື່ອທີສອງ. ເທື່ອທີສອງບໍ່ ລາວໃຫ້? ໂດຍ. ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍມາຫານ້ອງຄືເກົ່າ ມາຫຼິ້ນນຳນ້ອງ. ນອນຫຼັບຢູ່ຕິດຽວນີ້ ບໍ່ໄດ້ຄິດແລ້ວຕິເລື່ອງ ບໍ່ໄດ້ເປັນໂລກຊຶມເສົ້າແລ້ວຕິ? ບໍ່. ຈັກໜ້ອຍກໍຄິດຢາກທໍ້ຢາກໄຫ້ ບໍ່ໄດ້ຄິດແລ້ວຕິ ຢາກໄຫ້ຢາກອີ່ຫຍັງ? ບໍ່. ເພາະວ່າ ເພາະວ່າດີໃຈແຮງ ມີທາງຜູ້ໃຫຍ່ໃຈບຸນ ແລ້ວກະ FC ແລະ ທີມງານມາຊ່ອຍ. ໂດຍ. ນ້ອງຮູ້ສຶກວ່າສ່ຳໄດ້ຂຶ້ນສະຫວັນ ຄວາມແບບດີໃຈແຮງ. ໂດຍ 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 ກໍສ່ຳຂຶ້ນສະຫວັນອີກຊັ້ນໜຶ່ງນະພີ່ນ້ອງເອີຍ ເພາະວ່າ ອັນນ່າ ລອງໂທຫາບ່າວນົງເບິ່ງ ຂ້ອຍໂທລາວບໍ່ໄດ້. ເຮືອນລາວ ອັນນັ້ນຈັກ ບໍ່ກໍໂທຫາທີມງານຢູ່ຫັ້ນໄດ້ ຊິໃຫ້ເຮັດແບບວ່າສະເໝີເລີຍບໍ່ ຫຼືວ່າເຮັດແບບວ່າມີຫ້ອງນ້ອຍຫ້ອງໃຫຍ່? ເບິ່ງໃຫ້ໂທເດີ. ໂອ້ ກີ້ຂັດຈັງຫວະໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ຊ່າງເພິ່ນຢາກຖາມບ່າວນົງເນາະ ເລື່ອງເຮັດບ້ານນີ້ແຫຼະ ວ່າຢາກໄດ້ຫ້ອງສ່ຳໃດ ເພາະວ່າ 5 ຄູນ 6 ເນາະ ພໍ່ແມ່ພີ່ນ້ອງເນາະ 5 ຄູນ 6 ກໍຄືວ່າຢາກໄດ້ເບື້ອງໜຶ່ງ 3 ແມັດບໍ່ ເບື້ອງໜຶ່ງ 2 ແມັດບໍ່ນັ້ນນະ ຫຼືວ່າຢາກໄດ້ສະເໝີ ເພາະວ່າບ່າວນົງເພິ່ນກໍວ່າເອົາສະເໝີເລີຍເນາະ ແບບວ່າເຄິ່ງໆເລີຍ 5 ແມັດເຄິ່ງໆເລີຍ. ໂອ້ຍ ບັດນີ້ກໍຈົບຄລິບແລ້ວເດີພີ່ນ້ອງເດີ ຈົບຄລິບເພື່ອເປັນກຳລັງໃຈເນາະ ພໍ່ແມ່ພີ່ນ້ອງເນາະ ຈົບຄລິບໃຫ້ນ້ອງເດີມ ມາມື້ນີ້ກະມາຖາມໄຖ່ ກ່ອນທີ່ວ່າຈະເຫັນບ່າວຕຽງທອງ ແລ້ວກະບ່າວລີ ບ່າວຍາວ ງ່າຍໆຄືທີມງານສາຍບຸນນີ້ເນາະ ເພິ່ນເຫັນ ແຕ່ກ່ອນເພິ່ນກະໄປຢູ່ທົ່ງຫວາຍເນາະ ແລ້ວມາບັດນີ້ເຫັນບ່າວຕຽງທອງເພິ່ນມາ ນ້ອງເພິ່ນກໍກັບມານີ້ ມາຖ່າຍຄລິບຢູ່ນີ້ ເພາະວ່າເຮືອນຊານບ້ານຢູ່ເພິ່ນຢູ່ໝ່ອງນີ້ພີ່ນ້ອງເອີຍ ທາງຫຼັງເຮົານີ້ແຫຼະ ເຮືອນຫຼັງນີ້ແຫຼະ. ມາຮອດປັດຈຸບັນເນາະ ມາຮອດປັດຈຸບັນນີ້ ພໍດີມີຜູ້ໃຫຍ່ໃຈບຸນໃຫ້ບ່າວຕຽງເປັນສະພານບຸນເນາະ ມາຊ່ວຍເຫຼືອ ມາເຮັດເຮືອນຊານໃຫ້ນ້ອງເດີມອີກຕື່ມ ໃຫ້ໃຫຍ່ກວ່າເກົ່າ ໃຫ້ດີກວ່າເກົ່າ ເພາະວ່າເຮືອນຫຼັງເກົ່າຂອງເພິ່ນຄື FC ເຫັນຄືທີ່ເຮົາຖ່າຍມື້ວານແຫຼະພີ່ນ້ອງເອີຍ ຍາມຝົນກໍຮົ່ວ ຍາມແດດກໍຮ້ອນ ຍາມໜາວກໍໜາວ ແມ່ນ ບັດຍາມໜາວກໍໜາວນະ ໂອ້ ບັດນີ້ຫັ້ນກະມີຜູ້ໃຫຍ່ໃຈບຸນເພິ່ນເນາະ ໄດ້ຝາກເງິນ ຫຼືວ່າເປັນສະພານບຸນທາງບ່າວຕຽງທອງໃຫ້ເຮັດຫຼັງໃໝ່ 5 ຄູນ 6 ແບບໂມເດີນເນາະ ພໍ່ແມ່ພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນກໍຄືຊິເຫັນແຫຼະ ຮູບທີ່ວ່າບ່າວໂກເອົາຂຶ້ນນະ ດຽວຊິເອົາຂຶ້ນອີກຄັ້ງເນາະ ຮູບໂມເດີນຫັ້ນ. ບັດນີ້ກະ ນ້ອງກະບໍ່ໄດ້ຄິດຕິເລື່ອງພວກເຮົາຫຍອກກັບບ່າວເຈັບຫັ້ນ? ບໍ່ ຢ້ານ ບໍ່ຫຍອກແລ້ວບໍ່ມ່ວນ ຄັນບໍ່ຫຍອກບໍ່ມ່ວນເນາະ. ໂດຍ ພໍໄດ້ຫຍອກພໍໄດ້ມ່ວນເພິ່ນວ່າພີ່ນ້ອງເອີຍ. ຖ້າວ່າເອົາຕົງໆເລີຍຕອນນີ້ນີ້ ຄື FC ເພິ່ນ ແມ່ເພິ່ນ ຂ້ອຍເຫັນຫຼາຍເທື່ອຢູ່ ແມ່ເພິ່ນຄອມເມັນມາວ່າ ຖ້າວ່ານ້ອງເດີມກັບບ່າວເຈັບແຕ່ງງານກັນອີ່ຫຼີ ນ້ອງກະພ້ອມຢູ່ບໍ່? ພ້ອມກັບບ່າວເຈັບ? ເອົາຕົງໆເລີຍ ນ້ອງຕອບຄລິບນີ້ ເພາະຜູ້ໃຫຍ່ເພິ່ນເບິ່ງຢູ່ເດ້ ແຕ່ນ້ອງພ້ອມບໍ່ ແບບກັບບ່າວເຈັບອີ່ຫຍັງນະ? ບໍ່ ບໍ່ພ້ອມ. ໂອ້ ເນາະ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກໍຜູ້ທີ່ເບິ່ງຕອນນີ້ເນາະ ທີ່ເບິ່ງຕອນນີ້ ນ້ອງເອງກໍວ່າບໍ່ພ້ອມເນາະ ຄືຖ້າໃຫ້ບ່າວໂກ້ຖາມນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າເລື່ອງຄ່າສິນສອດອີ່ຫຍັງ ເຂົາກໍຊິພ້ອມໝົດນະ ທາງບ່າວເຈັບ ຮອດຈູງແຂນຈູງຫຍັງພຸ້ນແຫຼະ ເຂົາພ້ອມ ເພາະວ່າທາງນ້ອງທໍເຂົາຈິງຈັງເດ້ ເຂົາຢາກໃຫ້ເຈົ້າກັບບ່າວເຈັບໄດ້ສົມຫວັງກັນນະນະ. ບັດນີ້ລາວຕອບແລ້ວເດີ ພໍ່ແມ່ພີ່ນ້ອງເອີຍ ຢ່າຖາມອີກ. ແບບຮັກອ້າຍເຈັບເໝືອນແບບຄືພີ່ນ້ອງ ອ້າຍນ້ອງ. ອໍ ທີ່ເຮົາເຫັນເຮັດແນວນັ້ນແນວນີ້ ເປັນຄອນເທັນເດີພີ່ນ້ອງເອີຍ ຖ້າວ່າພໍໄດ້ຫຍອກກັນເນາະ ງ່າຍໆເນາະ ແມ່ນບໍ່ນ້ອງ? ຫຍອກກັນນັ້ນແຫຼະງ່າຍໆ ອ່ະ ຫຍອກກັນຈຶ່ງມ່ວນ. ແມ່ນ ຫຍອກກັນຈຶ່ງມ່ວນ ເພາະວ່າໃຫ້ນ້ອງລາວຍິ້ມແຍ້ມແຈ່ມໃສເດ້ພີ່ນ້ອງເອີຍ. ແຕ່ກ່ອນນັ້ນ ໂອ້ຍ ເສົ້າຢູ່ ຄິດເລື່ອງບ້ານແດ່ ຄິດເລື່ອງຄອບຄົວແດ່ ຄິດເລື່ອງທີ່ດິນແດ່ ຫຼາຍຢ່າງພີ່ນ້ອງເອີຍ. ອ່ະ ຕອນນີ້ກະ ບ່າວໂກ້ກະຂໍລາເດີພີ່ນ້ອງເດີ ບາງທີກະຊິກັບບ້ານພຸ້ນແຫຼະເນາະ ກະຊິກັບ ແລ້ວກະບໍ່ໄດ້ຖ້າທີມງານເຮົາ ທີມງານເຮົາມາ ຈັກໜ້ອຍເຂົາກະຢ້ານມາຄ່ຳ ເພາະວ່າເຂົາມີກິດຈະກຳຢູ່ ບໍ່ແມ່ນກິດຈະກຳນະ ເອີ້ນເຂດ ເຂົາຖ່າຍຢູ່ບ້ານຕອກສະໝິງເນາະ ເຂົາເຈົ້າຖ່າຍຢູ່ຫັ້ນ ປະບ່າວໂກ້ຢູ່ຜູ້ດຽວຢູ່ນີ້ ເບິ່ງຊ່າງ ເຮັດນຳຊ່າງ ຊ່ອຍຊ່າງຫັ້ນແຫຼະງ່າຍໆ. ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ ແລ້ວກໍນ້ອງເດີມ ນ້ອງເດັ່ນເນາະ ພໍ່ແມ່ພີ່ນ້ອງເອີຍ ເພື່ອສ້າງບ້ານໃຫ້ສຳເລັດ ພາວຂຶ້ນໄວໆ ນ້ອງເອີຍ. ເອົ້າ ຄລິບນີ້ກະ ບ່າວໂກ້ກະຂໍຂອບໃຈເນາະ ຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະ ພໍ່ແມ່ພີ່ນ້ອງເນາະ ບາຍບາຍ.